ທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມສະຫຼຸບວຽກງານຂອງພະແນກພາຍໃນນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ເນັ້ນວ່າ ຕ້ອງໄດ້ປັບປຸງຄວາມສາມາດການເຄື່ອນໄຫວເຮັດໜ້າທີ່ຂອງຄະນະນຳພະນັກງານລັດຖະກອນໃນຂົງເຂດວຽກງານພາຍໃນໃຫ້ນັບມື້ນັບເຂັ້ມແຂງ ເພື່ອແບກຫາບໜ້າທີ່ອັນສຳຄັນ ເປັນຕົ້ນກໍແມ່ນການເຊື່ອມຊຶມພາລະບົດບາດ, ສິດໜ້າທີ່ວຽກງານພາຍໃນໃຫ້ເລິກເຊິ່ງ, ປະກອບກົງຈັກພະນັກງານທີ່ເຮັດວຽກງານພາຍໃນ ທັງຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ໃຫ້ໄດ້ໂດຍພື້ນຖານ ເພື່ອກາຍເປັນກຳລັງແຮງໃນການເຄື່ອນໄຫວວຽກງານ, ແບ່ງຄວາມຮັບຜິດຊອບໂດຍລົງເລິກເປັນຂະແໜງການ, ໜ່ວຍງານໃຫ້ຈະແຈ້ງ, ສ້າງພະນັກງານລັດຖະກອນໃຫ້ມີຄວາມຊື່ສັດ, ໂປ່ງໃສໃນວຽກງານ, ຄົ້ນຄວ້າເພື່ອຕົກລົງບັນຫາທີ່ສຳຄັນຕ່າງໆ, ໂດຍສະເພາະດ້ານການປົກຄອງ, ການຄຸ້ມຄອງ, ປະຕິບັດລະບອບວິທີເຮັດວຽກທີ່ຖືກຕ້ອງ, ມີການປະສານສົມທົບ, ຂໍຄຳເຫັນສາຍຕັ້ງ, ສາຍຂວາງ, ເພາະວຽກງານພາຍໃນແມ່ນພົວພັນກັບຫຼາຍຂະແໜງການ, ສຸມເຂົ້າໃສ່ການນຳພາປະຕິບັດສາມສ້າງໃຫ້ເກີດຜົນ ເປັນຕົ້ນແມ່ນການຕິດຕາມ, ການກວດກາ, ການແບ່ງຂັ້ນຄຸ້ມຄອງ, ການປັບປຸງກົງຈັກຂັ້ນເມືອງ, ນຳພາປັບປຸງຫ້າໜ່ວຍງານ, ວຽກງານບັນຈຸລັດຖະກອນ ແລະ ອື່ນໆ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໃນວັນທີ 8 ເມສາຜ່ານມາ, ໂດຍການເປັນປະທານຂອງທ່ານ ບຸນໜາ ຜາທຸມມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ.